ນີ້ໝາກຫຸ່ງມັນເປັນຕົ້ນຜູ້ເນາະ ເຮົາເດັດຍອດມາແລ້ວ ມັນປົ່ງອອກມາກໍຍັງເປັນຕົ້ນຜູ້ຢູ່. ດຽວເຮົາຊິມາຕັດຂຸດຮາກແກ້ວມັນ ແຕ່ວ່າເຮົາຕອກເຫຼັກຕະປູໄວ້ແລ້ວມື້ເຊົ້ານີ້ເນາະ. ນີ້ ຕອກເຫຼັກໄວ້ສອງດອກ ຕົວນີ້ ຕອກເຫຼັກໄວ້ນີ້ກັບນີ້ ແຕ່ວ່າເຮົາຊິມາໃຊ້ວິທີຕັດຮາກແກ້ວມັນນຳເນາະ. ດຽວລອງເບິ່ງ ມັນຊິເປັນປະມານນີ້. ອີກ 10 ມື້ ດຽວເຮົາຊິມາເບິ່ງນຳກັນອີກວ່າມັນຊິເປັນຈັ່ງໃດ. ດຽວເຮົາມາເລີ່ມຂຸດ ຕັດຮາກແກ້ວມັນເລີຍເນາະ. ວິທີເຮົາຂຸດກໍຄືຕ້ອງລະມັດລະວັງຮາກຝອຍມັນເນາະ ເພາະວ່າຮາກຝອຍມັນໃຫ້ມັນເສຍຫາຍໜ້ອຍທີ່ສຸດຫັ້ນນະ. ເຮົາກໍຈະຂຸດລົງໄປ ຄ່ອຍໆຂຸດລົງໄປໃຫ້ມັນເລິກເຕີບເນາະ ມັນຈຶ່ງເຫັນຮາກແກ້ວມັນເນາະ. ເພາະວ່າເຫັນເຂົາເຈົ້າເຮັດຢູ່ໃນຢູທູບນະ ເວລາເຂົາເຈົ້າຕັດຮາກແກ້ວມັນຫັ້ນນະ ມັນຊິກາຍເປັນຈັບໜ່ວຍຫັ້ນນະ ຈັບ ມັນຈະມີດອກໜ່ວຍ ແລ້ວກໍຊິແບບກາຍເປັນຕົ້ນແມ່ຫັ້ນນະທຸກຄົນ. ເຮົາກໍລອງເບິ່ງເນາະ ເພາະວ່າປະມານ 10 ຫາ 15 ມື້ ດຽວເຮົາຊິມາອັບເດດໃຫ້ເບິ່ງອີກເທື່ອໜຶ່ງວ່າ ມັນຊິມີການປ່ຽນແປງແນວໃດເນາະ. ເຮົາກໍພະຍາຍາມໃຊ້ສຽມຂຸດລົງໄປເນາະ ມັນກໍຢູ່ເລິກເຕີບເດ້ທຸກຄົນ ເພາະວ່າປະເອີນວ່າມື້ວານນີ້ຝົນຕົກຫັ້ນນະ ມັນກໍເລີຍແບບວ່າດິນມັນຈະບໍ່ແຂງເນາະ. ແລ້ວອີກຢ່າງໜຶ່ງເຮົາຫົດນ້ຳທຸກມື້ ແລ້ວເຮົາໃສ່ຝຸ່ນຫັ້ນນະ ດິນມັນຜຸຍຫັ້ນນະ ມັນພຸ່ນ ດິນມັນຜຸ. ເພາະວ່າເຮົາເລີ່ມເບິ່ງຢູ່ໃນຢູທູບແລ້ວເນາະ ໝາກຫຸ່ງເຮົາ ເພາະວ່າເຮົາປູກເລີ່ມ ໝາກຫຸ່ງເລີ່ມ ມັນເລີ່ມຊິອອກດອກແລ້ວນະ. ນີ້ມັນເຫັນຮາກແກ້ວແລ້ວ ເຫັນບໍ່ທຸກຄົນ? ເລີກວຽກມາກໍຄ່ຳແລ້ວເນາະ 6 ໂມງເຄິ່ງ ແຕ່ວ່າຊ່ວງນີ້ມັນຍັງບໍ່ທັນມືດ ກໍເລີຍມາເຮັດ. ເຫັນບໍ່ທຸກຄົນ? ມັນກຳລັງຊິມືດລະ. ຮາກແກ້ວມັນກະຢູ່ຄ່ອນຂ້າງຈະເລິກເຕີບແລ້ວທຸກຄົນ. ຫຼັງຈາກທີ່ວ່າເຮົາຂຸດຕັດຮາກແກ້ວອອກແລ້ວ ມັນກະຊິເຮັດໃຫ້ແບບວ່າ ເຂົາເອີ້ນວ່າອີ່ຫຍັງ ຕົ້ນມັນກະຊິແບບ ເຮົາຕ້ອງຫາໄມ້ມາພະຍຸງໄວ້ເນາະ. ນີ້ຮາກແກ້ວມັນໄດ້ລຽບຮ້ອຍແລ້ວທຸກຄົນ ເຫັນບໍ່? ເຮົາຕັດໃຫ້ມັນຂາດອອກເລີຍເດີທຸກຄົນ. ຊິຫາໄມ້ມາສຽບ ແລ້ວໃສ່ເຊືອກຟາງມັດໄວ້ ເວລາລົມພັດມາ ຫຼື ອີ່ຫຍັງ ມັນຊິເຮັດໃຫ້ຕົ້ນໝາກຫຸ່ງບໍ່ລົ້ມ. ເພາະວ່າຮາກແກ້ວມັນບໍ່ໄດ້ຢູ່ແລ້ວຫັ້ນນະ ມັນກະຊິແບບ ມັນມີແຕ່ຮາກຝອຍຫັ້ນນະ ມັນກະຊິແບບລົ້ມໄດ້ງ່າຍເນາະທຸກຄົນ. ຫຼັງຈາກທີ່ວ່າເຮົາຕັດຮາກແກ້ວອອກແລ້ວ ເຮົາກະຊິມາປະກົບກົບດິນ ຖົມດິນໄວ້ຄືເກົ່າ. ແລ້ວໃຫ້ຫົດນ້ຳເລີຍເດີທຸກຄົນ ຫົດນ້ຳໃຫ້ມັນຊຸ່ມໄວ້ຄືເກົ່າເລີຍ. ຮູ້ວ່າວິທີນີ້ຊິໄດ້ຜົນເນາະ ລອງເບິ່ງເນາະ. ເຫັນເຂົາເຈົ້າເຮັດຢູ່ຢູທູບ ມັນໄດ້ຜົນອີ່ຫຼີເດ້ທຸກຄົນ ແຕ່ວ່າບໍ່ແນ່ໃຈ ເຮົາກໍມາລອງນຳກັນເບິ່ງເນາະ. ຕອນທີແລກຫັ້ນນະ ເຮົາຄິດວ່າເຮົາຊິແບບວ່າ ເຮົາຊິສຽບຍອດເອົາເນາະ ເຫັນບໍ່ ມັນອອກເປັນສອງຍອດເລີຍທຸກຄົນ ເພາະວ່າເຮົາມີຍອດພັນມັນຢູ່ເນາະ. ກໍລອງມາເຮັດວິທີນີ້ ຄັນສົມມຸດວ່າບໍ່ໄດ້ຜົນຫັ້ນນະ ເຮົາກໍຊິມາໃຊ້ວິທີສຽບຍອດເອົາເນາະທຸກຄົນ ເພາະວ່າຕົ້ນໝາກຫຸ່ງຕົ້ນນີ້ເຮົາບໍ່ຢາກຕັດຖິ້ມລ້າໆ ເພາະວ່າຄວາມສົມບູນຂອງມັນນະ ສົມບູນອີ່ຫຼີເນາະ ຕົ້ນມັນໃຫຍ່ແລ້ວກໍແຂງແຮງຫັ້ນນະ. ນີ້ເຮົາກໍຊິໃຊ້ໄມ້ສຽບຕອກໄວ້ແບບນີ້ ແລ້ວກໍຍຶດໄວ້ເນາະທຸກຄົນເນາະ. ຫຼັງຈາກນັ້ນກໍຊິເອົາເຊືອກຟາງມາມັດ ເພື່ອເວລາລົມມາອີ່ຫຍັງ ຕົ້ນໝາກຫຸ່ງເຮົາມັນຊິບໍ່ລົ້ມຫັ້ນນະ. ເຫັນບໍ່ ມັນຊິເປັນຕົ້ນຜູ້ເລີຍ ເປັນດອກເປັນພວງເລີຍ. ເພາະວ່າເຮົາບໍ່ໄດ້ຄັດເລືອກຕອນທີ່ວ່າເຮົາເອົາມາກ້າເນາະ ເຮົາມານັ້ນໄວ້ ແລ້ວເຮົາກໍເອົາມາລົງປູກເລີຍນະ. ລອງມາລຸ້ນນຳກັນເນາະທຸກຄົນ. ສຳລັບຄລິບນີ້ກໍຊິມີເທົ່ານີ້ເນາະ ດຽວອີກ 15 ມື້ເຮົາຊິມາເບິ່ງອີກ.